ການຊ້ອມຮົບເປັນການສ້າງຄວາມເຊື່ອໝັ້ນ ແລະ ການສະແດງແສນຍານຸພາບທາງການທະຫານ. ການຊ້ອມຮົບບໍ່ພຽງແຕ່ເປັນການສ້າງຄວາມເຂັ້ມແຂງໃນການສູ້ຮົບ, ແຕ່ຍັງແມ່ນການສ້າງຄວາມເຊື່ອໝັ້ນ ແລະ ການສະແດງຂີດຄວາມສາມາດແສນຍານຸພາບທາງການທະຫານ ໃຫ້ປະຈັກແກ່ສາຍຕາປະຊາຊົນໃນຊາດ, ທັງເປັນການເສີມສ້າງຄວາມໝັ້ນຄົງໃນໂລກ ເພື່ອຮັບປະກັນສະຖຽນລະພາບ ແລະ ປົກປ້ອງຜົນປະໂຫຍດຂອງຊາດ. ສຳລັບກອງທັບປະຊາຊົນລາວໃນຊຸມປີຜ່ານມາ ໄດ້ມີການຫັດແອບຝຶກຊ້ອມຮົບຝ່າຍດຽວຫຼາຍຝ່າຍ ຮ່ວມກັບເພື່ອນມິດສາກົນ ເປັນຕົ້ນແມ່ນ ສສ ຫວຽດນາມ, ສປ ຈີນ, ສ ຣັດເຊຍ. ເວົ້າສະເພາະການຮ່ວມມືທາງການທະຫານລະຫວ່າງກອງທັບລາວ ແລະ ຣັດເຊຍ ໃນໄລຍະຜ່ານມາ ເຫັນວ່າຍາມໃດກໍມີການແລກປ່ຽນ, ຖອດຖອນບົດຮຽນທາງດ້ານສິລະປະຍຸດທາງການທະຫານເປັນປະຈຳ, ເປັນຕົ້ນແມ່ນການຊ້ອມຮົບລາຣຸສ ແລະ ການຊ້ອມຮົບໄຕ້ຝຸ່ນ, ໂດຍມີການຜັດປ່ຽນກັນເປັນເຈົ້າພາບ. ນອກຈາກການຊ້ອມຮົບແລ້ວ, ວຽກງານດ້ານອື່ນໆທີ່ຕິດພັນກັບວຽກງານປ້ອງກັນຊາດ ກໍມີການຮັດແໜ້ນໃຫ້ການຊ່ວຍເຫຼືອຊຶ່ງກັນແລະກັນຕະຫຼອດມາ. ແນ່ນອນ, ໃນອະນາຄົດກໍຍັງຈະສືບຕໍ່ເສີມຂະຫຍາຍການພົວພັນທີ່ເປັນມູນເຊື້ອນີ້ ໃຫ້ນັບມື້ເປັນວົງກວ້າງ, ກ້າວເຂົ້າສູ່ລວງເລິກ. ໃນໄລຍະມໍ່ໆມານີ້, ສອງກອງທັບລາວ-ຣັດເຊຍ ກໍໄດ້ສຳເລັດການຊ້ອມຮົບຮ່ວມ ລາຣຸສ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ນີ້ເປັນການຍົກລະດັບຮັດແໜ້ນຄວາມສາມັກຄີຮ່ວມມືມິດຕະພາບຂອງສອງຊາດ ລາວ-ຣັດເຊຍ ໃຫ້ມີຄວາມແໜ້ນແຟ້ນເຊື່ອໝັ້ນຊຶ່ງກັນແລະກັນ, ພ້ອມກັນເສີມຂະຫຍາຍສາຍພົວພັນການຮ່ວມມືທາງດ້ານການທະຫານສາກົນ, ທັງເປັນການແລກປ່ຽນບົດຮຽນໃນການດຳເນີນການສູ້ຮົບກັບກຸ່ມຕິດອາວຸດຜິດກົດໝາຍ ແລະ ການຍົກລະດັບທາງດ້ານສິລະປະຍຸດ ແລະ ຍຸດທະວິທີ ໃຫ້ນາຍ ແລະ ພົນທະຫານມີຄວາມຊຳນິຊຳນານ, ສ້າງໃຫ້ກົມກອງ, ພະນັກງານ, ນັກຮົບ ມີຈິດໃຈກ້າຫານສູ້ຮົບ, ໜັກແໜ້ນດ້ານແນວຄິດການເມືອງ, ມີຄວາມອຸດອຽນທົນທ່ຽງ ແລະ ມີສຸຂະພາບແຂງແຮງທົນທານ. ຜູ້ບັນຊາກົມກອງສາມາດກຳແໜ້ນເນື້ອໃນຈັດຕັ້ງກະກຽມ ແລະ ປະຕິບັດສູ້ຮົບຮ່ວມກັນ, ຮູ້ວິທີແກ້ໄຂກໍລະນີເກີດຂຶ້ນຢ່າງທັນເວລາ, ປະສານສົມທົບກັບກົມກອງເພື່ອນ, ໂດຍສະເພາະແມ່ນກຳລັງສອງຊາດ ລາວ-ຣັດເຊຍ ໃນການແກ້ໄຂ ແລະ ດັບສູນກຳລັງກຸ່ມຄົນບໍ່ດີ ໃນເງື່ອນໄຂສະພາບການທີ່ແຕກຕ່າງກັນ. ສະຫາຍພົນຕີ ໄຊໄຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ກ່າວວ່າ, ຜ່ານການຈັດຕັ້ງຊ້ອມຮົບຮ່ວມ, ສັງເກດເຫັນວ່າ ນາຍ ແລະ ພົນທະຫານສອງຝ່າຍ ໄດ້ແລກປ່ຽນຖອດຖອນບົດຮຽນອົບຮົມສູ້ຮົບ, ແລກປ່ຽນວັດທະນະທຳ, ຕະຫຼອດຮອດການເຄື່ອນໄຫວກິດຈະກຳຕ່າງໆຮ່ວມກັນ. ກອງທັບປະຊາຊົນລາວໄດ້ຮັບບົດຮຽນສູ້ຮົບອັນໃໝ່ຈາກຝ່າຍຣັດເຊຍ, ເປັນຕົ້ນແມ່ນບົດຮຽນສູ້ຮົບທີ່ໄດ້ຮັບຈາກການປະຕິບັດການພິເສດທາງການທະຫານ, ຊຶ່ງໄດ້ເຮັດໃຫ້ນາຍ ແລະ ພົນທະຫານຂອງກອງທັບປະຊາຊົນລາວ ສາມາດຍົກລະດັບຄວາມຮູ້ດ້ານການວາງແຜນການ, ວຽກງານການກະກຽມຈັດຕັ້ງຊ້ອມຮົບ ແລະ ແບບແຜນການບັນຊາກົມກອງ, ສິລະປະຍຸດ ແລະ ຍຸດທະວິທີການສູ້ຮົບ, ມີຄວາມຊຳນິຊຳນານໃນການນຳໃຊ້ພາຫະນະເຕັກນິກອາວຸດທີ່ທັນສະໄໝ, ຊຶ່ງສິ່ງເຫຼົ່ານີ້ເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງກອງທັບປະຊາຊົນລາວ ໃຫ້ກາຍເປັນກອງທັບມີແບບແຜນ ແລະ ທັນສະໄໝເທື່ອລະກ້າວ. ປິດການຊ້ອມຮົບຮ່ວມລາວ-ຣັດເຊຍ ລາຣຸສ 2025 ວັນທີ 25 ກັນຍາ 2025 ນີ້ ທີ່ສະໜາມຫັດແອບວິທະຍາຄານນາຍທະຫານບົກກົມມະດຳ ໄດ້ມີພິທີປິດການຊ້ອມຮົບຮ່ວມລາວ-ຣັດເຊຍ ລາຣຸສ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ໂດຍການເປັນປະທານຮ່ວມຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາຣຸສ 2025 ແລະ ສະຫາຍພັນເອກ ອີວານ ຕາຣາເຢບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກ ສປອ ຣັດເຊຍ, ຫົວໜ້າຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ລາຣຸສ 2025, ມີຄະນະຊີ້ນຳຝ່າຍລາວ-ຣັດເຊຍ ຕາງໜ້າຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ແຂກຖືກເຊີນພ້ອມດ້ວຍນາຍ ແລະ ພົນທະຫານທັງຝ່າຍລາວ-ຣັດເຊຍເຂົ້າຮ່ວມ. ສະຫາຍພັນເອກ ອີວານ ຕາຣາເຢບ ໄດ້ກ່າວວ່າ, ພວກເຮົາໄດ້ສຳເລັດການຊ້ອມຮົບຮ່ວມລາວ-ຣັດເຊຍ ລາຣຸສ 2025 ຊຶ່ງເປັນໜຶ່ງໃນບາດກ້າວອັນສຳຄັນຂອງການຮ່ວມມືທາງດ້ານການທະຫານລາວ-ຣັດເຊຍ ທີ່ຈັດຂຶ້ນເນື່ອງໃນໂອກາດຄົບຮອບ 65 ປີ ວັນສ້າງຕັ້ງພົວພັນທາງການທູດລະຫວ່າງລາວ-ຣັດເຊຍ. ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ການຊ້ອມຮົບຮ່ວມໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນໃນການເສີມຂະຫຍາຍການຮ່ວມມືລະຫວ່າງສອງຊາດ, ສອງກອງທັບລາວ-ຣັດເຊຍ, ເຮັດໃຫ້ມີຄວາມພ້ອມໃນການເສີມສ້າງຄວາມໝັ້ນຄົງໃນພາກພື້ນອາຊີ. ຕະຫຼອດໄລຍະເວລາຂອງການຊ້ອມຮົບຮ່ວມໃນຄັ້ງນີ້, ສອງຝ່າຍໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ, ຍົກລະດັບການປະສານສົມທົບສູ້ຮົບຮ່ວມກັນ, ຊຶ່ງບໍ່ພຽງແຕ່ຈະເປັນການຍົກສູງຄວາມພ້ອມໃນການສູ້ຮົບຮ່ວມກັນ, ແຕ່ຍັງເປັນການເສີມຂະຫຍາຍຄວາມເຂົ້າໃຈເຊິ່ງກັນແລະກັນຂອງປະຊາຊົນຊົນຊາດລາວ-ຣັດເຊຍ. ເຊື່ອໝັ້ນວ່າ ຖ້າພວກເຮົາຮ່ວມມືກັນ ແລະ ປະຕິບັດໜ້າທີ່ຮ່ວມກັນເປັນອັນໜຶ່ງອັນດຽວ, ພວກເຮົາຈະໄດ້ຮັບໄຊຊະນະໃນທຸກບັ້ນຮົບ, ບໍ່ວ່າຈະຫຍຸ້ງຍາກພຽງໃດກໍຕາມ. ການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້ ໄດ້ປະກອບສ່ວນເຂົ້າຢ່າງຕັ້ງໜ້າ ແລະ ເປັນມືອາຊີບ, ມີຄວາມອົດທົນຜ່ານຜ່າອຸປະສັກ, ຍາດໄດ້ຜົນສຳເລັດຢ່າງຈົບງາມ. ການຊ້ອມຮົບໃນຄັ້ງນີ້ໄດ້ສະແດງໃຫ້ເຫັນບໍ່ພຽງແຕ່ວ່າ ພວກເຮົາມີຄວາມເຂັ້ມແຂງໃນການສູ້ຮົບ, ແຕ່ຍັງມີຄວາມສາມາດໃນການເສີມສ້າງຄວາມໝັ້ນຄົງໃນໂລກ ເພື່ອຮັບປະກັນສະຖຽນລະພາບ ແລະ ປົກປ້ອງຜົນປະໂຫຍດຂອງສອງຊາດລາວ-ຣັດເຊຍ. ເຊື່ອໝັ້ນວ່າຜົນສຳເລັດຂອງການຊ້ອມຮົບຮ່ວມຄັ້ງນີ້ ຈະເປັນພື້ນຖານອັນສຳຄັນໃນການເສີມຂະຫຍາຍການຮ່ວມມືລະຫວ່າງຊາດຂອງພວກເຮົາ, ເປັນບາດກ້າວອັນສຳຄັນໃນການຮັກສາສະຖຽນລະພາບໃນໂລກ, ມີຄວາມໝັ້ນຄົງ ແລະ ປະສົບຜົນສຳເລັດໃນເວທີສາກົນຮ່ວມກັນ. ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ກ່າວວ່າ, ຜ່ານການຈັດຕັ້ງຊ້ອມຮົບຮ່ວມໃນຄັ້ງນີ້, ນາຍ ແລະ ພົນທະຫານສອງຝ່າຍໄດ້ແລກປ່ຽນຖອດຖອນບົດຮຽນອົບຮົມສູ້ຮົບ, ແລກປ່ຽນວັດທະນະທຳ ຕະຫຼອດຮອດການເຄື່ອນໄຫວກິດຈະກຳຕ່າງໆຮ່ວມກັນ. ກອງທັບປະຊາຊົນລາວໄດ້ຮັບບົດຮຽນສູ້ຮົບອັນໃໝ່ຈາກຝ່າຍຣັດເຊຍ, ເປັນຕົ້ນແມ່ນບົດຮຽນສູ້ຮົບທີ່ໄດ້ຮັບຈາກການປະຕິບັດການພິເສດທາງການທະຫານ, ຊຶ່ງໄດ້ເຮັດໃຫ້ນາຍ ແລະ ພົນທະຫານຂອງກອງທັບປະຊາຊົນລາວ ສາມາດຍົກລະດັບຄວາມຮູ້ດ້ານການວາງແຜນ, ວຽກງານການກະກຽມຈັດຕັ້ງຊ້ອມຮົບຮ່ວມ ແລະ ແບບແຜນການບັນຊາກົມກອງ, ສິລະປະຍຸດ, ຍຸດທະວິທີການສູ້ຮົບ, ມີຄວາມຊຳນິຊຳນານໃນການນຳໃຊ້ພາຫະນະເຕັກນິກ, ອາວຸດທີ່ທັນສະໄໝ, ຊຶ່ງສິ່ງເຫຼົ່ານີ້ເປັນການປະກອບສ່ວນອັນສຳຄັນໃນການສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບມີແບບແຜນ ແລະ ທັນສະໄໝເທື່ອລະກ້າວ. ຈາກຜົນສຳເລັດໃນການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້, ກະຊວງປ້ອງກັນປະເທດແຫ່ງ ສປປ ລາວ ໄດ້ປະດັບຫຼຽນໄຊພິລະອາດຫານ ແລະ ຫຼຽນກາມິດຕະພາບຂອງກອງທັບປະຊາຊົນລາວ ໃຫ້ຄະນະນຳຣັດເຊຍຈຳນວນ 41 ສະຫາຍ, ໂດຍການປະດັບຂອງສະຫາຍພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຮອງຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ຢ່າງສົມກຽດ. ສ່ວນຝ່າຍຣັດເຊຍກໍໄດ້ປະດັບຫຼຽນກາມິດຕະພາບການທະຫານຂອງກະຊວງປ້ອງກັນປະເທດແຫ່ງ ສສ ຣັດເຊຍ ໃຫ້ແກ່ນາຍ ແລະ ພົນທະຫານກອງທັບປະຊາຊົນລາວຈຳນວນ 40 ສະຫາຍ, ໂດຍການປະດັບຂອງສະຫາຍພັນເອກ ອີວານ ຕາຣາເຢບ ຢ່າງສົມກຽດເຊັ່ນດຽວກັນ. ໃນພິທີຍັງໄດ້ປະດັບຫຼຽນໄຊພິລະອາດຫານຊັ້ນທີ 3 ໃຫ້ກຳລັງຝ່າຍລາວຈຳນວນ 10 ສະຫາຍ, ໂດຍການປະດັບຂອງສະຫາຍພົນຈັດຕະວາ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ. ພ້ອມນັ້ນຍັງໄດ້ປະດັບຫຼຽນໄຊພິລະອາດຫານຊັ້ນທີ 1 ຂອງກອງທັບປະຊາຊົນລາວ ໃຫ້ສະຫາຍພັນເອກ ອີວານ ຕາຣາເຢບ ຢ່າງສົມກຽດເຊັ່ນດຽວກັນ. ໂດຍການຂຽນຂອງ ບຸນສວຍ ວິໄລພອນ.